ຄົນລົ້ມບໍ່ຢຽບຊ້ຳ, ບໍ່ສາແກ່ໃຈ ຫຼື ສົມນ້ຳໜ້າ, ເພາະຖ້າວ່າມື້ໜຶ່ງມັນເກີດເຫດການແບບນີ້ຂຶ້ນກັບເຮົາ, ໂຕເຮົາຈະເອົາກຳລັງໃຈໃດມາສູ້ຊີວິດ? ບາງຄັ້ງການໃຫ້ໂອກາດໃນການແກ້ໄຂໂຕເອງ ມັນອາດຈະເປັນແສງສະຫວ່າງໃຫ້ກັບບາງຄົນທີ່ເຂົາມີຄວາມພະຍາຍາມທີ່ຈະແກ້ໄຂໂຕເອງຢູ່. ເສບຢ່າງມີສະຕິ ຄືນຳເອົາຄວາມຜິດພາດຂອງຜູ້ອື່ນມາເປັນບົດຮຽນສອນໃຈ ເພື່ອໃຫ້ເຮົາລະວັງໂຕເອງຫຼາຍຂຶ້ນ. ໂຕເຮົາເອງບໍ່ມີໜ້າທີ່ໄປຊ້ຳເຕີມຜູ້ໃດ ເພື່ອໃຫ້ກຳມັນຕິດໂຕເຮົາໄປ. ຄຳວ່າທີເຂົາທີເຮົາ, ເຮົາບໍ່ຮູ້ດອກວ່າຊະຕາກຳຈະນຳທັນເຮົາມື້ໃດ. ຖ້າເຮົາບໍ່ວ່າຮ້າຍໃຜ, ເຮົາກໍຈະບໍ່ຖືກກະທຳແບບນັ້ນ. ເຮົາບໍ່ຊ້ຳເຕີມເຂົາ, ໂຕເຮົາກໍຈະບໍ່ຖືກຢຽບຢ່ຳ. ບາງເລື່ອງເຮົາຮູ້ຈິງແຕ່ປາຍເລັບ, ແຕ່ແຕ່ງເຕີມເປັນເລື່ອງເປັນລາວ. ຫາກມື້ໜຶ່ງເຮົາຕ້ອງກາຍເປັນຜູ້ປະສົບໄພແບບນັ້ນ, ແມ້ສິ່ງທີ່ເຮົາບໍ່ໄດ້ເຮັດ, ເຮົາກໍຈະກາຍເປັນຜູ້ຮ້າຍໃນສາຍຕາຄົນອື່ນເຊັ່ນກັນ. ຢ່າວິຈານພຽງແຕ່ຄວາມສະໃຈ. ຄົນເຮົາຈະຢູ່ຮ່ວມກັນໄດ້ ຫາກທຸກຄົນຕ່າງເຫັນອົກເຫັນໃຈກັນ. ທຸກຄົນຕ່າງຢູ່ໃນໂລກໃບນີ້ຊົ່ວຄາວ. ເສບແຕ່ຄວາມສຸກກັນເຖາະ. ສິ່ງໃດທີ່ມັນບໍ່ໄດ້ພັດທະນາຈິດໃຈເຮັດໃຫ້ເຮົາມີຄວາມສຸກຫຼາຍຂຶ້ນ, ເຮົາກໍເລືອກທີ່ຈະປ່ອຍຜ່ານ ແລະ ກັບມາໃຫ້ຄຸນຄ່າກັບໂຕເອງ. ຄົນໃດທີ່ເຂົາເຮັດຜິດພາດ, ກໍປ່ອຍໃຫ້ກຳທຳໜ້າທີ່ຂອງເຂົາເອງ.